ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດເດີ. ມື້ນີ້ສາວສຸກກະລົງວັດພີ່ນ້ອງ ລົງມາໃສ່ບາດເນາະ ບໍ່ໄດ້ລົງວັດ 2-3 ເດືອນແລ້ວ. ມື້ນີ້ບ່າວຕ້ອມເພິ່ນເອົາລູກ ສາວສຸກກໍເລີຍໄດ້ລົງມາໃສ່ບາດພີ່ນ້ອງ ມາທຳບຸນ. ນີ້ເລີຍ ຂອງໃສ່ບາດກັບດອກໄມ້ ຕິບເຂົ້າ. ເອື້ອຍໝີເພິ່ນວ່າເອົາມາໃສ່ບາດກໍໄດ້ ແບບເອົາຂອງໃສ່ບາດເຂົ້າໃນຕິບເຂົ້າ ແລ້ວກະລົງມາໃສ່ບາດນະພີ່ນ້ອງ ເພາະວ່າຂັນພັດຢູ່ເຮືອນນຳແມ່ຫວາພຸ້ນ ບໍ່ໄດ້ເອົາມາ. ມື້ນີ້ຟ້າມືດຄຶ້ມພີ່ນ້ອງ ຝົນຕົກມື້ວານນີ້ເນາະ ມື້ນີ້ກະຄຶ້ມ ຄືຝົນຊິມາອີກ. ມື້ນີ້ກະບໍ່ໄດ້ລົງວັດດົນເຕີບ. ມື້ນີ້ເອື້ອຍໝີກັບໂຕກຽວກະລົງພີ່ນ້ອງ ເພິ່ນລົງມາກ່ອນແລ້ວ ສາວສຸກລົງມານຳຫຼັງເນາະ ເພາະວ່າເພື່ອຊິຕຽມນົມໃຫ້ລູກແລ້ວພີ່ນ້ອງເອີຍ ກໍເລີຍລົງຊ້າແດ່. ປ້າ ເພິ່ນຖົມດິນໃໝ່ ເປັນຂີ້ຕົມພີ່ນ້ອງເອີຍ ຖົມຫວ່າງ 4-5 ມື້ກ່ອນ ຍັງເປັນຂີ້ຕົມຢູ່. ເພິ່ນກຳລັງຕຽມຂອງພີ່ນ້ອງ. ຄົນກໍປະມານນີ້ເລີຍ ມາວັດມື້ນີ້ພີ່ນ້ອງ. ເພິ່ນກຳລັງແຕ່ງຜ້າຂາວ ກໍມີເອື້ອຍໝີກັບໂຕກຽວຢູ່ພຸ້ນ. ມາຕຽມໄຟທຽນເລີຍພີ່ນ້ອງ. ດີແຕ່ມາທັນເນາະ ເພິ່ນກຳລັງຊິເຂົ້າພິທີພີ່ນ້ອງ. ແກງໜໍ່ໄມ້ໃສ່ນ້ຳຕານ. ຊົງເຈົ້າ ເຂົ້າທີ່ບໍລິສຸດ ຂ້າທັງຫຼາຍ ຂໍຖວາຍແກ່ພະພຸດ ຂ້າທັງຫຼາຍ ຂໍຖວາຍແກ່ພະທຳ ຂ້າທັງຫຼາຍ ຂໍຖວາຍແກ່ພະສັງຄະເຈົ້າ. ໂຍ ທັກຂິເນຍໂຍ ອັນຕະລິກະລັນໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ບາຫຸງ ສະຫັດສາມະພິນິມມິຕະສາວຸທັນຕັງ ກະລຸນີກະລັງ ອຸທິຕະໂຄລະສະເສນະມາລັງ ທານາທິກຳມາວິທິນາ ທິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ມາລາທິເລກະມະພິໂຍທິຕະສາ ພະລາຕິໂກລັມປະນາລະວະກະມາຄາທະຍາຄັງ ຄັນຕິ ຄັນຕາ ມຸນິນາ ທິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ນາລາຄິລິງ ຄະຕະວະລັງ ອະທິມາຕະພູຕັງ ຕາວະປຸຈັກກາມະສະນີວະ ສຸກາລຸນັນຕັງ ເມດຕາມະຫາເສກາ ມຸນິນາ ທິຕະວາ ມຸນິນໂດ ຕັນເຕສະສາ ພະວະຕຸເຕ ຊະຍະມັງຄະລານິ ປຸນຍະກາຕະມະຕິຫາທາ ສຸກາລຸນັນຕັງ ພາວັນຕິ ຫົວສາມແມ່ນຫົວນີ້. ຕອນນີ້ນະ ຝົນຕົກຍິບໆ ໂປຍໆ ລົງມາພີ່ນ້ອງ ຫຼັງຈາກໃສ່ບາດແລ້ວ ຖືວ່າຊຸ່ມເຢັນອີ່ຫຼີ. ຄົນກະບໍ່ຄ່ອຍຫຼາຍປານໃດ ເພາະວ່າຊ່ວງນີ້ນະ ເປັນຊ່ວງທີ່ວ່າເຂົາເຈົ້າພາກັນໄປຢູ່ໄຮ່ຢູ່ນາເນາະ ໄປນອນໄຮ່ນອນນາ ຕຽມດຳໄຮ່ດຳນາລະພີ່ນ້ອງ. ແຕ່ກໍບໍ່ຮູ້ວ່າຊິມີນ້ຳດຳລະບໍ່ ເພາະວ່າຫາກະຊິຕົກມາແຮງ ຝົນຢຸດໄປປະມານ ເກືອບ 2 ອາທິດແລ້ວແຫຼະພີ່ນ້ອງ. ມື້ວານນີ້ຖືວ່າຕົກແຮງເຕີບໜຶ່ງ ຢູ່ໃນເມືອງເຊໂນ ຝົນຕົກແຮງແທ້ແຮງວ່າ ຈົນວ່າແບບຫຼັງຄາເປີດກະມີຢູ່ບ້ານໂຄກນະພີ່ນ້ອງ. ຢູ່ບ້ານເຮົານະກໍທຳມະດາ ບໍ່ໄດ້ມີລົມແຮງປານໃດ. ແຕ່ບໍ່ໄດ້ລົງມາທຳບຸນດົນພີ່ນ້ອງ ໄດ້ລົງມາມື້ນີ້ຮູ້ສຶກວ່າສະບາຍໃຈ ສຸກກາຍສຸກໃຈເນາະ ແບບວ່າຍາກລູກ ໃຄແຕ່ວ່າບ່າວຕ້ອມເພິ່ນເອົາລູກມື້ນີ້ນະ ສາວສຸກກໍເລີຍວ່າໄດ້ລົງມາໃສ່ບາດພີ່ນ້ອງ. ບັດນີ້ເຮົາກະຊິພາກັນກັບບ້ານແລ້ວພີ່ນ້ອງ ບໍ່ໄດ້ກິນເຂົ້າວັດເນາະມື້ນີ້ ເພາະວ່າເປັນຫ່ວງລູກ ຢ້ານເພິ່ນໄຫ້ງໍແງແລ້ວ. ຕອນນີ້ລົງມາວັດກະເປັນຊົ່ວໂມງກວ່າແລ້ວ ສາວສຸກກະໄດ້ພີ່ນ້ອງ. ບັນຍາກາດກະຊິປະມານນີ້ ມືດຄຶ້ມທົ່ວເບິດເລີຍພີ່ນ້ອງ. ບ້ານພີ່ນ້ອງ FC ກະຝົນຕົກບໍ່ມື້ນີ້ເນາະ? ສ່ວນຫຼາຍວັນພະວັນສິນນັ້ນ ຝົນມັກຕົກ ຜູ້ເຖົ້າເພິ່ນເວົ້າເນາະ ກະຕົກອີ່ຫຼີມື້ນີ້. ສ່ວນຫຼາຍຊິຕົກແຮງນະຊ່ວງເຂົ້າພັນສາເດີພີ່ນ້ອງ. ກໍ 2 ປີແລ້ວ ສາວສຸກຈຳໄດ້ ໄດ້ໃສ່ເສື້ອກັນຝົນລົງມາ ຝົນຕົກໂຈກໆ ເນາະ. ເພິ່ນຖົມດິນໃໝ່ໆ ຊ່ວງອັນຍາມຝົນ ກະເປັນຂີ້ຕົມ ແຕ່ວ່າມັນຊິແຈບໄວພີ່ນ້ອງ. ເພິ່ນຖົມຫວ່າງອາທິດກ່ອນນີ້ ມັນກະເລີຍຍັງບໍ່ແຈບປານໃດ ຍັງເປັນຂີ້ຕົມຢູ່. ຫຼາຍມື້ໄປມັນກະຊິແຈບໄວເນາະ. ໄປ ຂຶ້ນໄດ້ໄໝເຮົາ ຍັງບໍ່ໄດ້ກິນເຂົ້າເຊົ້າ ຂຶ້ນໄປຫາເຮັດກິນເຂົ້າເນາະ. ຂຶ້ນໄປແຕ່ວັດ ບາງຄົນກໍອອກໄຮ່ອອກນາພີ່ນ້ອງ ຍາມນີ້ນະ ເພາະວ່າມື້ວານນີ້ຝົນຕົກຫຼາຍເນາະ ຄົນກໍຊິອອກໄປນາພຸ້ນລະ. ເຮົາລົດປີນີ້ຫາບໍ່ໄດ້ດຳນາເນາະ ຢອດກັບຫວ່ານ. ຖ້າໄດ້ອອກໄປຈັ່ງຊິໃຫ້ພີ່ນ້ອງ FC ເບິ່ງເນາະ ວ່າເປັນແນວໃດ ຊິໄດ້ກິນຢູ່ບໍ່. ໂອ້ ຄິດວ່ານອນ ອອໂຕ້ ສະຫວັດດີຄັບປ້າລຸງກ່ອນ ສະຫວັດດີຄັບ. ຄິດວ່ານອນ ບໍ່ໄດ້ນອນ ພໍ່ອຸ້ມເລີຢູ່. ປ່ຽນເສື້ອໃໝ່ແລ້ວ ເຫັນແມ່ບໍ່? ຮະ? ກິນນົມຫຼາຍລະອຽດບໍ່? ຫື? ຫື? ອຸ້ຍ ຄິດຮອດເດ້. ນັ້ນ ຫາວນອນຢູ່ພຸ້ນ ຖອນຫາຍໃຈ. ໄປລົງມອນ. ລູກບໍ່ໄດ້ໄຫ້ບໍ່? ບໍ່ ຢາກນົມແຮງ. ຢາກນົມແຮງ. ເອີ ເອົາໃຫ້ກິນ. ຫາກະຕື່ນນີ້ບໍ່? ກິນດົນເຕີບ. ກິນນົມແລ້ວໃຫ້ນອນ. ກິນນົມແລ້ວກະໃຫ້ນອນບາດນີ້. ແມ່ລົງວັດໄປເຮັດບຸນ. ພວມບ່າວຕ້ອມເພິ່ນວ່າງເອົາລູກໃຫ້ ກໍເລີຍຖືໂອກາດລົງໄປທຳບຸນຊະມື້ນີ້ເນາະ. ບໍ່ໄດ້ລົງວັດຕັ້ງແຕ່ທ້ອງໃຫຍ່ ແລ້ວກະຄອດລູກມາ. ຫາກະໄດ້ລົງມື້ນີ້ເນາະ. ຫາກະໄດ້ລົງເນາະ. ແມ່ນ ໄປທຳບຸນແດ່. ອ້າຍອອໂຕ້ກໍໄດ້ບຸນນຳແມ່. ກິນໝ່ຳນອນບາດນີ້ເນາະ. ພາອອໂຕ້ລົງນຳ. ອອໂຕ້ນັ່ງໄດ້ ພາອອໂຕ້ລົງນຳ. 4-5 ເດືອນ ລົງໄປເຮັດບຸນກັບແມ່ເນາະ. ອຸ້ມຂ້າມທາງໄປໃກ້ໆນີ້ພີ່ນ້ອງເອີຍ. ພໍໄປຢູ່ ບໍ່ໄກ. ເອີຍ ກິນໝ່ຳແຊບເດ້ ກິນໝ່ຳເອືອກໆເລີຍ. ໂອ້ຍ ໂອ້ຍ ແຊບບໍ່? ອອໂຕ້ເອີຍ ແຊບບໍ່? ໝ່ຳແມ່ຫັ້ນ ຫຶ? ແຊບຂະໜາດ. ອັນນີ້ນີ້ 3 ອອນເດ້ນີ້ເນາະ. 3 ອອນ ຊິເບິດຢູ່ບໍ່? ເບິ່ງຈາກການກິນແລ້ວຄືຊິເບິດເອືອກໆຢູ່ພີ່ນ້ອງ. ຫິວແຮງ ຕື່ນດົນແລ້ວ. ຖ້າວ່າເພິ່ນກິນນົມອີ່ມ ສູດຂອງບ່າວຕ້ອມກໍຄືຫຼັບນານ ຫຼັບດົນ. ໃຫ້ກິນນົມອີ່ມໂລດຈຶ່ງຫຼັບດົນ 2-3 ຊົ່ວໂມງ. ອັນກິນໜ້ອຍໜຶ່ງ ບຸດໜຶ່ງກໍຕື່ນ ເພາະວ່າເພິ່ນຫິວ. ກິນເອືອກໆເລີຍ. ບໍ່ຍາວເລີຍ ໄດ້ຕັດໃໝ່. ມື້ໃດເດ້ ບ່າວຕ້ອມຊິປະລອງມືຕັດຜົມໃຫ້ລູກ? ຕົງບໍ່ທັນກັນ. ແມ່ນ ເພາະວ່າບ່ອນຕັດ ບ່ອນບໍ່ໄດ້ຕັດເດ້ ເຮົາເລັມບໍ່ເບິດເດ້ມື້ນະ. ຕັດເປັນຢູ່ບໍ່? ມືບໍ່ເຊັນບໍ່? ຕ້ອງເລີຖູໄວ້ເລີຍ. ແຖຢູ່ບໍ່? ແຖໃຫ້ໂລ້ນບໍ່? ມັນຈຶ່ງປົ່ງພ້ອມກັນ. ຍັງນ້ອຍ ຍັງແຖ ໃຫຍ່ກ່ອນເນາະ ໃຫຍ່ກວ່ານີ້ກ່ອນ. ຢ້ານບາດ ຢ້ານບາດຫົວ ເລືອດອອກເພິ່ນວ່າ. ໂອ້ຍ ພີ່ນ້ອງເອີຍ ມິວຕອນນັ້ນ ໃບມີດແຖບາດຫູໄດ໋ ເລືອດອອກ ໂອ້ຍ ໄຫ້ໄປແຕ່ອີ່ຕົນ. ດີແຕ່ບາດບໍ່ໄດ້ຫຼາຍດອກ ແຕ່ກະເດັກນ້ອຍເນາະ ບາດໜ້ອຍບາດຫຼາຍກະແບບເປັນຕາອີ່ຕົນຫັ້ນນະ ພີ່ນ້ອງເອີຍ. ຜິວອ່ອນໆເນາະ ຖືກບາດເລືອດອອກ. ມື້ນີ້ອາກາດຄຶ້ມເບິດມື້ເລີຍ. ອອໂຕ້ຊິໄດ້ອາບນ້ຳຈັກໂມງເດ້? ທ່ຽງໆກ່ອນເນາະ. 12 ໂມງນີ້ອາບ. ອາກາດແບບຮ້ອນໆກ່ອນ. ນີ້ເຂົາໄປຕົ້ມນ້ຳ. ອາກາດເຢັນ. ຊິເບິດແລ້ວ. ພໍ່ກໍຍັງເຫງົານອນຢູ່ເດ້ນີ້ເນາະ. ກິນນ້ຳໃຫ້ເບິດເດີ ສະເພາະຍົວະນອນເດີ ນອນອູ່ເດີ. ໄຄແຕ່ນ້ອງອອໂຕ້ເນາະພີ່ນ້ອງ ເພິ່ນກະບໍ່ໄດ້ຕິດອູ່ຕິດເປ. ກາງວັນນີ້ນອນອູ່ ກາງຄືນນອນໃນຫ້ອງ ນອນຕຽງໄດ້ປົກກະຕິເນາະ ນອນດົນເນາະ. ແລ້ວກະຕື່ນກິນນົມນີ້ປະມານສອງຄັ້ງ. ບ່າວຕ້ອມເພິ່ນວ່າໄຂ່ມັນເປັນຍຸງກັດ. ແມ່ນແຫຼະ ເຫັນຍຸງບິນມາໂຕໜຶ່ງພີ່ນ້ອງ. ໜ້າຝົນຈະມີຍຸງຫຼາຍ ແຕ່ລະວັງຂະໜາດເລີຍ. ນອນອູ່ນີ້ມັນບໍ່ມີມຸ້ງປວກຫຸ້ມ ເຜີແປັບດຽວພີ່ນ້ອງເອີຍ ຍຸງມາຕອມຫົວ ອອໂຕ້ກໍແອ້ໆໆ ແບບຕີນໃຫ້ເຮົາຮູ້ວ່າມີອີ່ຫຍັງມາກວນເພິ່ນໄດ໋. ນີ້ໆໆ ນີ້ໆ ນີ້ໆ ຊັອດໄວ້ທັນ ຍຸງອັນນີ້ນະບິນໄວແຮງ ບິນໄວຂະໜາດ. ອ້າວ ອ້າວ ໄປເບິດຕິ ໄປເບິດ ຍັງບໍ່ໄດ້ຕາຍ. ພໍ່ຊັອດຍຸງບໍ່ຕາຍ ມີແຕ່ຍຸງໂຕເກົ່າເດ້. ອອໂຕ້ ອອໂຕ້ເອີຍ ຄິດຮອດເດ້. ຍິນສຽງແມ່ບໍ່? ຫື? ຊິເບິດແລ້ວ ເບິດແລ້ວ ເບິດສາມອອນ ພໍເດີ ພໍເດີ. ຄົນພີ່ຊ້າງ ພີ່ນ້ອງ ຫາກະເກີດເພິ່ນເປັນເລັບຕີນຈິກແລ້ວ ເລັບຍາວ ເລັບແບບ ເພິ່ນເອີ້ນວ່າເລັບຂົບ ແບບວ່າເລັບຍາວ ແລະເຮົາລະຕັດ ແລະຕັດບໍ່ເຖິງຫຼ່ຽມ ບໍ່ເຖິງຫຼ່ຽມແຖວຂອບເລັບ ເຮັດໃຫ້ຈິກ. ຫາກະຊິໄຄນີ້ໄດ໋ພີ່ນ້ອງ ຫາກະຊິດີຂຶ້ນ ເພາະວ່າອັນ ມັນແຕກ ມັນລອກຫັ້ນນະ. ເບິດ ເບິດແລ້ວ. ອີ່ມແລ້ວບໍ່? ບະໝີ່ເຮັດຕົ້ມເຂົ້າຕົ້ມ ມື້ເຊົ້ານີ້ກິນເຂົ້າຕົ້ມພີ່ນ້ອງ. ຕອນນີ້ນະ 8 ໂມງ 40 ແລ້ວ. ສາວສຸກລົງວັດຕັ້ງແຕ່ 7 ໂມງ. ເດີ ອະໄລກັນເດີ. ສາວສຸກກໍຈະໄດ້ຂໍຈົບຄລິບໄວ້ພຽງສ່ຳນີ້ເດີ ພໍ່ແມ່ພີ່ນ້ອງເດີ. ຝາກເປັນກຳລັງໃຈໃຫ້ຄອບຄົວສາວສຸກດ້ວຍການບໍ່ຂ້າມໂຄສະນາເດີ. ໄວ້ພໍ້ກັນໃໝ່ຄລິບໜ້າ. ສະບາຍດີ ບາຍບາຍ. ສະຫວັດດີກ່ອນລຸງ ສະຫວັດດີ ສະບາຍດີ.